ສະບາຍດີພີ່ນ້ອງເຮົາໝົດສູ່ຜູ້ສູ່ຄົນເນາະ. ວັນນີ້ບ່າວສອນພາພີ່ນ້ອງເຮົາມາເລາະມາທ່ຽວງານທ່ອງທ່ຽວບ້ານດ່ານປາກເຊອີກເທື່ອໜຶ່ງເນາະ ວັນທີ 24 ກຸມພາເນາະ ເຊິ່ງຢູ່ກົງກັນຂ້າມກັນກັບງານບຸນນະມັດສະການພະທາດພະນົມທາງຝັ່ງປະເທດໄທເນາະ. ທາງຝັ່ງລາວ ບ້ານດ່ານປາກເຊ ເມືອງໜອງບົກ ແຂວງຄຳມ່ວນ ແລ້ວກໍບ້ານປາກເຊບັ້ງໄຟ ເມືອງໄຊບູລີ ແຂວງສະຫວັນນະເຂດ ເພິ່ນກໍມີການຄົບງັນ ເປັນປີທ່ອງທ່ຽວ ເປັນບຸນທ່ອງທ່ຽວເນາະ ພີ່ນ້ອງເອີຍ ພ້ອມກັນກັບງານບຸນພະທາດຕຸ່ມພະວັງ ບ້ານນາວາງໃຫຍ່ ເມືອງໜອງບົກ. ບັນຍາກາດມື້ນີ້ວັນທີ 24 ກຸມພາ ພີ່ນ້ອງເອີຍ ຕອນນີ້ເວລາ 12 ໂມງ ອາກາດຮ້ອນມື້ນີ້ ມື້ວານນີ້ກໍຮ້ອນປານໄຟພີ່ນ້ອງ ມື້ນີ້ກໍຍັງຮ້ອນຄືເກົ່າ. ຢູ່ສອງຂ້າງທາງກໍຊິມີຮ້ານຂາຍມັນເຜົາພີ່ນ້ອງເອີຍ ມັນເຜົານີ້ຫຼາຍຂະໜາດ ແຕ່ວ່າເຂົ້າຫຼາມນີ້ບໍ່ມີທາງພີ້ນະ ມີກໍບໍ່ຫຼາຍ. ມັນເຜົາ ຫົວກະທຽມ ຫົວຜັກບົ່ວນີ້ຫຼາຍ ເພາະວ່າເພິ່ນເຮັດກະເສດເດ້ ພີ່ນ້ອງແຖວນີ້ເພິ່ນເຮັດກະເສດ ໂດຍສະເພາະຢູ່ທາງດອນປາແດກ ແຖວດອນຂຽວ ບຶງສານ ໜອງຫຼົ່ມ ບ້ານປາກເຊບັ້ງໄຟ. ມື້ນີ້ກໍມີທັງພີ່ນ້ອງຊາວລາວຂ້າມໄປທ່ຽວທາງຝັ່ງໄທ ແລ້ວກໍພີ່ນ້ອງທາງຝັ່ງໄທຂ້າມມາທ່ຽວທາງຝັ່ງລາວ ພີ່ນ້ອງເອີຍ. ເພິ່ນມາຫຼິ້ນມາມ່ວນມາເຕັ້ນກັບສາວລຳວົງ. ຄ່າເຮືອຜູ້ໜຶ່ງ 65,000 ກີບ ເປັນເງິນໄທປະມານ 100 ບາດ ໄປກັບກໍ 200 ບາດ. ເປັນບ່ອນຂາຍປີ້ລົງໄປທາດພະນົມເນາະ ເປັນບຸນໃຫຍ່ພີ່ນ້ອງເອີຍ ເປັນງານບຸນໃຫຍ່ຂອງພີ່ນ້ອງສອງຝັ່ງຂອງ ລາວໄທ ໄທລາວເນາະ. ພາຍໃນງານກໍຈະມີການຂາຍສິນຄ້າເນາະ ມີການຄົບງັນ. 9 ໂມງຫ້າຮ້ານເນາະ ຢູ່ບ້ານດ່ານປາກເຊພີ່ນ້ອງ. ຮ້ານບ່ອນຄົກສາມຊານີ້ຄົນຫຼາຍກວ່າໝູ່ເນາະ. ຫອຍຫອມນຳກັນບໍ່ ໄປຫາຫອຍຫອມນຳກັນ ບໍ່ ຄົນໄທທັງໝົດພີ່ນ້ອງເອີຍ ເພິ່ນມັກມ່ວນມັກຊື່ນເນາະ. ເອົາເປັນທີສອງຊຸດກັນພີ່ນ້ອງເດີ ຕັ້ງເນື້ອຄຸນວິຈານ ແລະ ກັບພີ່ນ້ອງຕ່າງປະເທດ ມ່ວນໆ ສຳລັບທາງນີ້ພີ່ນ້ອງເດີ ແລ້ວກໍຊ່ວຍໆກັນພີ່ນ້ອງເດີ ທາງວັດລຳວົງເຮົາ ເພາະວ່າທາງ ຕົງມ່ວນມິວສິກເດີ. ຮັກສອງຟາກຝັ່ງ ກັ້ນກາງນ້ຳເຊບັ້ງໄຟ ບໍ່ໄກ ບໍ່ໄກ ຕອງໃຈບ້ານດ່ານປາກເຊ ສາວຝັ່ງສະຫວັນ ຄິດນຳອຸກໃຈແທ້ເດ ຢ້ານສາວບ້ານປົງປາກເຊ ຫົວໃຈໄຂວ້ເຂຫຼົງລືມສັນຍາ ຮັກຫອມກັນມາ ແຕ່ຄາວຮຽນມັດທະຍົມ ອົບເອື້ອພິລົມ ຊື່ນຊົມຫວານໃຈຫວານຕາ ຫວັງຄູ່ຄຽງນອນ ບັງອອນເປັນສີພັນລະຍາ ແຕ່ຍັງຂາດຕົ້ນທຶນເງິນຕາ ເພື່ອມາສູ່ຂໍແຕ່ງງານ. ໜຸ່ມບ້ານດ່ານ ຈິດໃຈສະຖານຫວັ່ນໄຫວ ຈຳຈາກໄປຫາເງິນແດນໄກ ຕັ້ງໃຈໄວ້ເກັບເງິນແຕ່ງງານ. ສາວເຊບັ້ງໄຟ ນ້ອງຢ່າໄດ້ປ່ຽນໃຈເຮຮັນ ສັນຍານ້ອງຈົ່ງຍຶດໝັ້ນ ເຝົ້າບ້ານດ່ານຈາກຂອງສາວມາ. ຍຶດໝັ້ນສັນຍາ ເມື່ອຄາວທ່ຽວງານເດືອນສາມ ຄຽງຄູ່ຄົນງາມ ໃຕ້ເງົາແສງຈັນເຈີດຈ້າ ໄຫວ້ທາດພະນົມ ກົ້ມກາບສາບານສັນຍາ ສອງເຮົາເວົ້າເອີ່ຍວາຈາ ໃຜຜິດສັນຍາ ຟ້າລົງໂທດດີ. ໜຸ່ມບ້ານດ່ານ ຈິດໃຈສະຖານຫວັ່ນໄຫວ ຈຳຈາກໄປຫາເງິນແດນໄກ ຕັ້ງໃຈໄວ້ເກັບເງິນແຕ່ງງານ. ສາວເຊບັ້ງໄຟ ນ້ອງຢ່າໄດ້ປ່ຽນໃຈເຮຮັນ ສັນຍານ້ອງຈົ່ງຍຶດໝັ້ນ ເຝົ້າບ້ານດ່ານຈາກຂອງສາວມາ. ຍຶດໝັ້ນສັນຍາ ເມື່ອຄາວທ່ຽວງານເດືອນສາມ ຄຽງຄູ່ຄົນງາມ ໃຕ້ເງົາແສງຈັນເຈີດຈ້າ ໄຫວ້ທາດພະນົມ ກົ້ມກາບສາບານສັນຍາ ສອງເຮົາ ເວົ້າເອີຍວາຈາ ໄປຜິດສັນຍາ ຟ້າລົງໂທດທີ ກໍຫັນມາພົບກັນພີ່ນ້ອງ ມີອີກສອງສາມ ສີ່ຮ້ານ ອີກສີ່ຮ້ານຢູ່ ຍັງອີກສາມ ບໍ່ແມ່ນສີ່ເນາະ. ແຕ່ວ່າຮ້ານບາງທີນີ້ຄົນຫຼາຍສຸດລະເນາະ ພີ່ນ້ອງຊາວໄທເພິ່ນນິຍົມຮ້ານນັ້ນຫຼາຍ. ຍາມກາງເວັນກໍຊິແມ່ນພີ່ນ້ອງຊາວໄທລະຂ້າມມາຫຼິ້ນຫຼາຍເນາະ ກາງເວັນລະຄົນລາວລະຂ້າມໄປຝັ່ງນັ້ນ ຂ້າມຝັ່ງໄທເນາະ ພີ່ນ້ອງຝັ່ງໄທພັດຂ້າມມາຝັ່ງລາວ. ເປັນງານບຸນໃຫຍ່ສອງຝັ່ງຂອງ ລາວໄທ ໄທລາວເນາະພີ່ນ້ອງ. ທາງຝັ່ງໄທໃຊ້ຊື່ວ່າງານບຸນນະມັດສະການພະທາດພະນົມເນາະ, ທາງຝັ່ງລາວບ້ານດ່ານປາກເຊໃຊ້ຊື່ວ່າງານທ່ອງທ່ຽວບ້ານດ່ານປາກເຊ ຢູ່ກົງກັນຂ້າມກັນເນາະ ຄົນລະຟາກຂອງ. ວົງອີກຮ້ານໜຶ່ງພີ່ນ້ອງນີ້ ສຸດຍອດ. ມຸກດາຫານ ໄປອີກແລ້ວ ມຸກດາຫານ ສາວໂພນພັງ ສາວແຫຼບ້ານນາ ກິນນົມນອນ ເອົ້າ ພີ່ນ້ອງມຸກດາຫານ ມາອີກແລ້ວ ເພິ່ນວ່າ ຍາວ.